ກ້ອງໄວ້ນັ້ນກໍໄດ້ ກ້ອງໄວ້ນັ້ນມັນຫາກຊິເປື່ອຍດອກເນາະ. ນີ້ໄອໂຟນ 15 ນີ້ ເລືອກຕົວໃດແຮ່ງດີເນາະ. ໂອ້ ໂທ້ ພຸ້ນ ລົງມາແລ້ວເດີ ພຸ້ນ ຈຳນວນ 1,100 ຕົວ ເພິ່ນແຖມ ພີ່ນ້ອງເອີຍເນາະ. ເພື່ອມັນຈັ່ງຊີ້ລະ ເດີນທາງມັນກໍມີການຕາຍເກີດຂຶ້ນ ພີ່ນ້ອງເອີຍ ອັນໃດກໍໄດ້. ນີ້ ໂອ້ ແມ່ນແທ້ເດ້ ເພີ່ມຕື່ມ ໂອ້ ແມ່ນໜ້ອຍດຽວເນາະ 1,000 ເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ກາບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດເນາະ. ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຄລິບນີ້ກໍເປັນຄລິບໜຶ່ງທີ່ມີຄວາມໝາຍຄວາມສຳຄັນ ແລະ ກໍພາກພູມໃຈຫຼາຍພີ່ນ້ອງເນາະ. ຂອບບຸນຂອບຄຸນທຸກທ່ານທີ່ເປັນກຳລັງໃຈໃຫ້ໂດຍຕະຫຼອດ. ວຽກງານຫຼັກຂອງພວກເຮົາມື້ນີ້ກໍຄື ຈະໄດ້ນຳພາເຜົ່າຕ້ອງເຫຼືອງເຮົາ ຂຸດສະ ແລ້ວກໍລ້ຽງກົບພີ່ນ້ອງ ຈຳນວນ 1,000 ຕົວພີ່ນ້ອງເນາະ. ພີ່ນ້ອງເອີຍ ແລ້ວກໍກ່ອນຈະເກີດຄລິບນີ້ເນາະ ບ່າວບຸນນຳກະຂໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີ ຜູ້ທີ່ເພິ່ນສະໜັບສະໜູນພີ່ນ້ອງເອີຍ ນັ້ນກໍຄືທາງ ຍາແມ່ຈັນດາລີ ຄຳວົງສາເນາະ ຢູ່ທາງສະຫະລັດອາເມລິກາພີ່ນ້ອງ ເພິ່ນສົ່ງເງິນມາຊ່ວຍບ່າວບຸນນຳ ແລ້ວກໍເຜົ່າຕ້ອງເຫຼືອງເນາະ. ແທ້ຈິງແລ້ວ ເງິນກ້ອນນີ້ພີ່ນ້ອງ ເປັນເງິນຈຳນວນທີ່ວ່າມະຫາສານເຫຼືອເກີນພີ່ນ້ອງເນາະ. ເພິ່ນກໍສົ່ງມາຮອດມາເຖິງບ່າວບຸນນຳແລ້ວ ຈຳນວນ 500 ຫຼຽນພີ່ນ້ອງ. ຂອບບຸນຂອບຄຸນນຳທ່ານແມ່ຫຼາຍໆເນາະ. ພີ່ນ້ອງເອີຍ ທີ່ວ່າຜ່ານມາເພິ່ນກໍຊ່ວຍຫຼາຍໆຢ່າງ. ອັນນີ້ກໍເປັນທຸກຢ່າງເນາະ ເປັນທັງສາລາ ເປັນທັງເກັບເຄື່ອງ ເປັນທັງບ່ອນປະຊຸມ ເປັນທັງທຸກຢ່າງເນາະ ທີ່ເພິ່ນໄດ້ສົ່ງມາໃນເມື່ອ ລະເກືອບເປັນປີແລ້ວແຫຼະພີ່ນ້ອງເນາະ. ກໍຖືວ່າໄດ້ຊົມໃຊ້ເນາະພີ່ນ້ອງເນາະ. ແລະພິເສດມື້ນີ້ເພິ່ນກໍຍັງຊ່ວຍຕື່ມ 500 ຫຼຽນ ຖືກຢູ່ເງິນກີບພີ່ນ້ອງເນາະ 10 ປາຍກວ່າລ້ານພີ່ນ້ອງ. ຖືກຢູ່ນີ້ເນາະ ຖືກຢູ່ 10,600,070 ເນາະ. ຈຳນວນ 500 ຫຼຽນ ເພິ່ນສົ່ງມາເນາະ. ບ່າວບຸນນຳກໍໄດ້ແຕກເປັນເງິນກີບ 10,670,000 ກີບ. ເປັນເງິນບາດກໍຖືກຢູ່ເກືອບ 20,000 ກວ່າບາດພີ່ນ້ອງເນາະ. ຕອນນີ້ກໍໄດ້ປະມານຢູ່ 18,000 ຫຼື 19,000 ບາດພີ່ນ້ອງເນາະ. ໂດຍໄດ້ສົ່ງມາເປັນທີ່ຮຽບຮ້ອຍ. ລາຍການສົ່ງມານີ້ພີ່ນ້ອງເອີຍເນາະ ເພິ່ນກໍຊ່ວຍຄ່າປູນ ຫຼືວ່າສ້າງບ້ານໃຫ້ບ່າວບຸນນຳອີກພີ່ນ້ອງເນາະ. ບ່າວບຸນນຳກໍໄປຊຳລະເພິ່ນເນາະພີ່ນ້ອງເນາະ. ກໍຖືວ່າຊຳລະເພິ່ນ ບ່າວບຸນນຳໄປຊຳລະເປັນຄ່າປູນເນາະ. ຖືວ່າບ່າວບຸນນຳໄດ້ຕິດໜີ້ໃນການສ້າງເຮືອນພີ່ນ້ອງເອີຍເນາະ. ສະນັ້ນແລ້ວເພິ່ນກໍໄດ້ມາຊ່ວຍຄ່າປູນຫັ້ນພີ່ນ້ອງເອີຍ. ອັນທີສອງກໍຄືຊື້ກະຊັງເນາະ ກະຊັງລ້ຽງກົບຈຳນວນຂະໜາດ 4 ຄູນ 5 ເມັດພີ່ນ້ອງເອີຍ ຈຳນວນ 500,000 ປາຍເນາະພີ່ນ້ອງເນາະ. ແລ້ວກໍຊື້ລູກກົບອີກພີ່ນ້ອງເອີຍ ຊື້ລູກກົບ ແລ້ວກໍຊື້ຫົວອາຫານອີກພີ່ນ້ອງເນາະ. ຫຼາຍໆຢ່າງທີ່ເພິ່ນໄດ້ຊ່ວຍພີ່ນ້ອງ ຂອບບຸນຂອບຄຸນນຳທ່ານແມ່ຫຼາຍໆເນາະ. ກໍຖືວ່າເປັນເງິນທີ່ແມ່ສົ່ງມາໃຫ້ລູກເນາະ ຊ່ວຍທາງເຜົ່າຕ້ອງເຫຼືອງ ຊ່ວຍທາງບ່າວບຸນນຳ ຊ່ວຍ ຖືວ່າຄົບວົງຈອນເລີຍພີ່ນ້ອງເນາະ. ຂອບບຸນຂອບຄຸນນຳແມ່ຫຼາຍໆ ຂໍໃຫ້ແມ່ມີສຸຂະພາບເຂັ້ມແຂງ ເຂັ້ມແຂງ ຫາເງິນຫາທອງອັນໃດກໍໃຫ້ໄດ້ໃຫ້ໝານເດີແມ່ເດີ ໃຫ້ລ່ຳໃຫ້ລວຍແມ່ເອີຍ. ຂໍໃຫ້ຢູ່ມີໄຊໄປມີໂຊກ ກິນຢ່າສູ່ໄດ້ບົກ ຈົກຢ່າສູ່ໄດ້ແຫ້ງເດີແມ່ເນາະ. ເປັນຈັ່ງໃດກໍໃຫ້ມີຄົນຍື່ນມືມາຊ່ວຍມາເບິ່ງມາແຍງ ຄືກັບຊ່ວຍເບິ່ງແຍງພວກລູກພວກຫຼານນີ້ເດີແມ່. ສາທຸ ສາທຸເນາະ. ຖືວ່າຄລິບນີ້ບ່າວບຸນນຳຂໍເຊີນຊວນທຸກທ່ານຮ່ວມຮັບຊົມ ແລ້ວກໍເບິ່ງ ແລ້ວກໍທ້າຍສຸດເຮົາສະຫຼຸບວ່າຈຳນວນເງິນທີ່ແມ່ສົ່ງມາ 10 ກວ່າລ້ານນີ້ເນາະ ເຫຼືອເທົ່າໃດ ແລ້ວກໍຊື້ອີ່ຫຍັງແດ່ເນາະ ແລ້ວພົບກັນຕອນຕໍ່ໄປພີ່ນ້ອງເນາະ. ພີ່ນ້ອງເອີຍ ແລະແລ້ວອັນນີ້ກໍຄືກະສັງເນາະ ທີ່ພວກເຮົາໄດ້ສັ່ງຊື້ມາຮອດເປັນທີ່ລຽບຮ້ອຍພີ່ນ້ອງເອີຍເນາະ. ກໍຖືວ່າຖືກມູນຄ່າຢູ່ລວມທັງໝົດເນາະ 529,000 ກີບພີ່ນ້ອງເນາະ. ລວມທັງໝົດເນາະ ອັນນີ້ເປັນລາຄາ 505,000 ກີບເນາະ ບວກຄ່າສົ່ງອີ່ຫຍັງຕ່າງ ຖືກຢູ່ 529,000 ກີບເນາະ. ນີ້ພີ່ນ້ອງ ອັນນີ້ເປັນກະສັງເນາະ ແລ້ວບ່າວບຸນນຳຄິດວ່າຈະປຸກຂ້າງໆນີ້ແຫຼະພີ່ນ້ອງເອີຍເນາະ. ອັນນັ້ນມັນຂ້າງນີ້ຈະໄດ້ຮື້ອັນນີ້ອອກ ແລ້ວກໍຊອກກົ້ນໃສ່ຕົວນີ້ແຫຼະພີ່ນ້ອງ ບ່ອນວ່າງນີ້ເນາະ. ເພື່ອອັນນີ້ເປັນຫຼຸບເດ ເຮົາຈະປ່ອຍນ້ຳລະບາຍອອກ ແລ້ວກະມັນມີທໍ່ນ້ຳຢູ່ພຸ້ນເນາະ ເຮົາກໍຈະໄດ້ຕໍ່ສາຍພຸ້ນ ເວລາເຮົາ ມັນຈະໄດ້ປ່ຽນນ້ຳປ່ຽນໃນເດ ເຮົາຈະເບິ່ງ ຄັນບໍ່ແມ່ນຢູ່ນີ້ກໍຢູ່ນີ້ພີ່ນ້ອງເອີຍເນາະ. ເພາະມັນຢູ່ເນີນສູງແລ້ວຫັ້ນນະ ເຮົາຈະປ່ອຍນ້ຳລະບາຍອອກເນາະ. ໂອ້ ຕອນນີ້ສາວລີໄປຫຍັງ? ເສຍຫຍ້າ ຜົວໄປພຸ້ນລະເນີ. ດີໆ ສູ້ໆເດີນ້ອງເດີ. ອ້າຍຢູ່ພີ້ ອ້າຍຊິພາເຂົ້າບ່າວນູນ ອັນເຮັດບ່ອນລ້ຽງກົບເດີ. ສູ້ໆນ້ອງ ຂອບໃຈເດີ ດີໃຈ ດີໃຈ. ນີ້ພີ່ນ້ອງເອີຍ ແຕ່ລະມື້ເພິ່ນກໍຮູ້ວຽກຮູ້ງານເພິ່ນເດ້ເນາະ. ນີ້ ໂອ້ ອ້າຍກີແກ້ວເພິ່ນກໍມາຢາມເນາະພີ່ນ້ອງ ມື້ນີ້ເນາະ. ສະບາຍດີເດີອ້າຍກີແກ້ວ. ສະບາຍດີ. ໂອ້ ຢູ່ທາງເທິງຢູ່ໄດ໋ນີ້. ໂດຍ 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 ໂດຍ. ພີ່ນ້ອງເອີຍ ຈັ່ງຊັ້ນແຫຼະເນາະ. ພົບກັນຕອນຕໍ່ໄປພີ່ນ້ອງເອີຍ. ໂທ້ ອ້າຍຄູນເຮົາ ມື້ນີ້ຊ່ວຍວຽກອ້າຍເດ້ເນາະ ຫຼາຍຄົນແລ້ວໄວກວ່າເນາະ ມີແຕ່ຂຸດຊື່ໆນະ. ຂຸດບ່ອນເຮົາລ້ຽງກົບແລ້ວເອົາໄວ້ກິນນຳກັນນະ. ເນາະ ອ້າຍຄຳນ້ອຍເນາະ. ໄປ ມາດຽວນີ້ເລີຍ ໄປ ເບິ່ງເອົາຈົກມາໄວ້ ມາ ໄປ ອ້າຍຄູນ ຊ່ວຍກັນ ແນວໃດກໍເປັນວຽກເຮົາຫັ້ນແຫຼະເນາະ. ເດີ ຊ່ວຍອ້າຍແດ່ເດີ ເວລາກິນມັນໄດ້ປີ້ງກັນກໍ ຜູ້ໃດບໍ່ຊ່ວຍແລ້ວຮອດຍາມກິນ ອ້າຍນຳບອກ ໂອ້ ນີ້ບໍ່ໄດ້ເຮັດຊ່ວຍ ອ້າຍບໍ່ໃຫ້ປີ້ງ ໂຕໃຫຍ່ກໍ ເຮົາຕ້ອງໄດ້ຊ່ວຍກັນ ແລ້ວກໍຜູ້ໃດມາ ໂອ້ ອັນນີ້ເຮົາກໍເຮັດນຳ ເຮົາຢາກປີ້ງເຮົາກໍຈັບມາປີ້ງກິນຫັ້ນນະ ຈັບມາຕົ້ມເຮົາກໍຈັບມາຕົ້ມກິນ. ມາ ອ້າຍຄຳນ້ອຍ ມາຊ່ວຍກັນ ຊ່ວຍກັນ ຊ່ວຍກັນ. ຫາກຳລັງຕື່ນ ຈັກໂມງແລ້ວພີ່ນ້ອງ ເບິ່ງເດີ. ຮະ 10 ໂມງຍັງ 5 ນາທີ. ໂອ້ ຊ່ວຍກັນໝົດທຸກຄົນເລີຍ ເອົາຫຼາຍໆຄົນເລີຍ ນີ້ ໄປ ຫຼາຍໆຄົນມາ. ເບິ່ງອັນ ຄຳນ້ອຍຊອກຈົກເດີ ຈົກຢູ່ໃສ? ສຽມໃຫ້ໄດ້ແລ້ວ. ເບິ່ງ ອ້າຍເອກ ອ້າຍນູນ ຄຳນ້ອຍ ບ່າວຄູນ ຊ່ວຍກັນມື້ນີ້ເນາະ. ຫຼາຍຄົນກໍຊ່ວຍກັນໄດ້ມື້ນີ້ແລ້ວໄວເນາະ ບຶດດຽວ ບຶດດຽວເນາະ. ມາເບິ່ງ ພີ່ລຸ່ມທ່າເດີ ຈັກໜ້ອຍມາຫາອ້າຍເດີ. ໂທ້ ມ່ວນກະດອກ. ໂດຍເຈົ້າ ເບິ່ງ ຊິໄດ້ລົງໄປແລ້ວເດ້ນີ້ ເດີນະ ເອົາ ຈັກໜ້ອຍລົງມານຳຫາອ້າຍເດີ. ອ້າຍກິລະດົມຊ່ວຍນ້ອງໄດ້ເດີ. ໄປພີ່ນ້ອງເອີຍ ຢູ່ພຸ້ນກໍໃຫ້ອ້າຍກິລະດົມໃຫ້ລົງມາ ເພາະວ່າມີສ່ວນຮ່ວມນຳກັນພີ່ນ້ອງເອີຍ. ເພາະວ່າໃຫ້ຜູ້ໜຶ່ງຜູ້ດຽວບໍ່ໄດ້ເນາະ. ຈັ່ງຊັ້ນລະພີ່ນ້ອງເອີຍເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ບ່າວບຸນນຳຈະຂໍອະນຸຍາດເຄຍພື້ນທີ່ ເຂດນີ້ກໍວ່າຈະເອົາເຂດໃດເນາະ. ພີ່ນ້ອງ ແລ້ວທີມງານຂອງພວກເຮົາກໍກຳລັງມາກັນ. ເບິ່ງ ເອົາແບບໃດເນາະ ເອົາປຶກສານຳອ້າຍກິພ້ອມ. 4 ຄູນ 5 ເມດ ໜ້າຈະເອົາແບບ ໂອ້ ແບບນີ້ໄດ້ແມ່ນບໍ່? ໂອ້ ເຮັດອີ່ຫຍັງນີ້ ອອກແບບນີ້ ເອົາແບບນີ້ບໍ່ ເຂດນີ້ບໍ່? ໂອ້ ນີ້ໆ ເອົາວາງນີ້ເລີຍຊັ້ນນະເນາະ ວາງນີ້ ກວ້າງໄດ໋ 4 ຄູນ 5 ແມັດ ພີ່ນ້ອງ ບໍ່ແມ່ນນ້ອຍໆເດ້. ເຮົາເອົາແບບ ປ້າ ອ້າຍເອກ ເຮົາມາລ້ຽງຊະວ່າໃຫ້ມັນຈິງໆ ໂຕໃຫຍ່ເຮີ. ເບິ່ງ ດຽວອ້າຍຊິຊອກເບິ່ງກ່ອນເດີ ພີ່ນ້ອງເອີຍ ຕ້ອງເອົາເຂດນີ້ນີ້ແຫຼະເນາະ. ໂຕແມ່ນເອົາ 4 ຄູນ 5 ແມັດ ເອົາ ອົາແບບໃດ ກົບເຮົາຊິເຫຍື້ອໄວ້ໃຫ້ອີກ ເຮັດແບບໃດ ກົບເຮົາຊິເຫຍື້ອໄວ້ຫື. ເຮັດນີ້ແມ່ນບໍ່? ເຮົາເຮັດໄປດຽວນີ້ເອົາເນາະ. ເຮັດໄປດຽວນີ້ເອົາ. ເບິ່ງລະວັງອັນນີ້ມັນຊາຍນີ້ເດີ ຊາຍນ້ຳເດີ. ບອກອີກຄຳໜ້ອຍເດີ. ຄົນຮູ້ຊື່ດອກ ເອົາໄປດຽວນີ້ເອົາ. ມາຫາຕ້ອງຂັດໄດ໋. ມາ ໄອ້ນຸ່ນ ເຮົາມາເບິ່ງດູ ເຮົາຊິລ້ຽງ ເຮົາລ້ຽງແບບໃດວະ ຫື? ມາ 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 ມາ. ເອົາຈົກມາ. ຕົ້ນໄມ້ນີ້ສຳຄັນ ເຮົາຊິ ເບິ່ງນະ ແບບນີ້ບໍ່? ເບິ່ງ ເຮົາຊິລ້ຽງແນວນີ້ເນາະ. ອັນນີ້ເຮົາອອກເລີຍເນາະ ຕົວນີ້ເນາະ. ໂອ້ ຕົວນີ້ອອກເລີຍ. ມັນໄປຊອກຫາ ໄປຄຳນ້ອຍລາວ ນີ້ເດ້. ໂອ້ ຄັນໄດ້ເຮັດວຽກ ຄືເປັນກ້ອນທີ່ດີໂອ້ເນາະ. ເນາະ ຕາມ່ວນ ໂອ້ ຕາມ່ວນແທ້ເນາະນີ້ນະ. ເຮັດວຽກຊັ້ນເລີຍ. ເຮົາມາຊິລ້ຽງຕົວນີ້ແຫຼະ ມັນເໝາະບ່ອນເຮົາປ່ຽນນ້ຳໄດ້. ກໍໄດ້ ລ້ຽງກະຊັງກົບ. ລ້ຽງກະຊັງ. ແນ່ ເຈາະອະນາໄມແບບນີ້ ເບິ່ງອັນ ໄອ້ຄຳນ້ອຍ ໄອ້ຄຳນ້ອຍມີພາລະບໍ່? ໄອ້ເອກມາຢູ່ພີ້ດູ ເບິ່ງດູ ໄອ້ເອກເຮັດຈັ່ງໃດ? ນີ້ ມີສຽມບໍ່? ເບິ່ງ ເອົາສຽມເລາະສັກເອົາເດີ ເລາະສັກເອົາ ເລາະສັກຈັກໜ້ອຍ ເອົາໄປເດີ. ເອົາຜ້າມາເດີ ໄອ້ນຸ່ນ ເອົາຜ້າມາ ມີຈັກດວງ ຕົງນີ້ເອົາ ຜູ້ໜຶ່ງອະນາໄມໄວ້ ໜຶ່ງອະນາໄມນີ້ ຊັກອອກ ມາ ໄອ້ຄຳນ້ອຍຄືກັນ ນ້ອງນົກ ບອກແມ່ທອມมี่ເອົາຜ້າມາໃຫ້ອ້າຍແດ່ ມີຈັກດວງເອົາມາໝົດເດີ ຜ້ານ້ອຍຜ້າໃຫຍ່ນະ. ອະນາໄມອອກໄປພຸ້ນໜ້ອຍ ກວ້າງເດ້ ເນາະ ຊິບໍ່ມີ ໂອ້ ດັກວ່າ ມີໄວ້ເນາະ. ຈົກຈັກອັນກໍ ຈົກອັນດຽວ ຈົກອັນດຽວ ແລ້ວຕື່ມຕົວນັ້ນເອົາຜ້າມາ ໂອ້ ເຮັດໄວ້ນີ້ເລີຍ ມັນໄປທາງໃດນີ້? ເອົ້າ ດື້ໄປທາງນັ້ນພຸ້ນເອົາເນາະ ຄ່ອຍສັກເອົາເດີ ອັນນີ້ກໍໄດ້ເອົາລົງເດີນີ້. ໂອ້ໂຫ ຮະ ມັນເປັນໄດ້ລະ ໄປພຸ້ນ ເກາະຕາເກາະເລື່ອງເລີຍ. ອັນນີ້ມັນຮັບປາທາງນີ້ເນາະ. ໂອ້ ຕັດນີ້ອອກ ຕັດນີ້ກໍໄດ້. ໂອ້ ບໍ່ຕັດ ບໍ່ຕັດນີ້ ຕົ້ນໄມ້ນີ້ແລ້ວ. ເບິ່ງ ແລ້ວມັນກົກມັນຢູ່ໃສ ກົກນີ້? ທີ່ນີ້ກໍ ຕ້ອງເສຍດາຍກໍ ເບິ່ງເຮົາ ບໍ່ຕັດແລ້ວອັນນີ້ ເນາະ. ຈົງໄວ້ ວ່າເຮັດນັ້ນບໍ່ ເຮັດນັ້ນກໍບໍ່ ນັ້ນບໍ່ເຮັດນະ ເຮັດອັນນີ້ກໍໄດ້ນະ ວ່າເຮັດຢູ່ບ່ອນ ເຮັດນັ້ນມັນ ເບິ່ງ ບ່ອນນັ້ນກໍໄດ້ບໍ່ ບ່ອນນັ້ນມັນກວ້າງກວ່າເນາະ ຕ້ອງເສຍດາຍຕົ້ນໄມ້ນີ້ເນາະ. ຫຼືວ່າເອົາບົນແປ້ນນີ້ເລີຍບໍ່ ຫື ເນາະ ນີ້ເລີຍບໍ່ ແປ້ນຫັ້ນກໍໄດ້ ເນາະ. ນີ້ ເອົາຄົນນ້ອຍ ໂອ້ ມາແລ້ວ ມາແລ້ວ ເອົາພີ້ ເອົາພີ້ ພາເຮົາໄປເຊື່ອມເລີຍ ມາ ມາ ນີ້ໆ ເອົາພີ້ ອັນນີ້ເສຍດາຍເນາະ ເອົາໄປພຸ້ນ ເອົາ ເນາະ ເນາະ. ເອົາອັນນີ້ໄປກົບບັງເມືອ ບໍ່ າໄດ້ບ່ອນໃໝ່ແລ້ວພີ່ນ້ອງເອີຍເນາະ ໄດ້ບ່ອນໃໝ່ແລ້ວ ເພາະວ່າຢູ່ນີ້ມັນຄາກົກອັນ ໄປ ໄອ້ຄຳນ້ອຍ ໄປພຸ້ນ ນີ້ມັນຄາກົກອັນຫວາຍພີ່ນ້ອງເນາະ ເສຍດາຍນີ້ ກວ່າມັນຊິໃຫຍ່ຂຶ້ນໄດ້ ເສຍດາຍ ຊັ້ນເຮົາໄປຍ້າຍເອົາໄປນອກ ຍ້າຍໄປ ກ່ອນຊິໃຫຍ່ໄດ້ສ່ຳນີ້ ອະນາໄມອອກແນວນີ້ແຫຼະ ເອົາ ອັນນີ້ມັນຕົ້ນກ້ວຍເຮົາອັນປູກເດີ ນີ້ ເຮົາເອົາລົງນີ້ເລີຍ ນີ້ພໍດີໝໍ້ບ່ອນຕໍ່ນ້ຳເດ້ເນາະ ບ່ອນຕໍ່ນ້ຳ ເອົາແຕ່ນີ້ໄປເລີຍເດີ ເອົາພະ ອາດຈະເບິ່ງຊ່ວຍ ເອົາ ຜູ້ໃດຈະເອົາຕົວນີ້ນະ ນີ້ ອັນນີ້ມັນຕົ້ນກ້ວຍ ໂອ້ ໄດ້ຖາງອອກກ່ອນ ບໍ່ ອາດຈະຖາງດອກອັນນີ້ ຕົ້ນກ້ວຍທາງອັນແມ່ເຈວອນເນາະ ເພິ່ນໃຫ້ປູກປີກາຍພີ່ນ້ອງ ງາມແລ້ວ ພໍດີຕາກອະນາໄມ ກົກກ້ວຍນີ້ ກົກກ້ວຍນີ້ບໍ່ເຄີຍເຫັນຈັກເທື່ອໃບນະ ເປັນໝາກເລີຍເນາະ ເປັນໝາກນີ້ແຊບເອົາເນາະ ໄປ ທາງນີ້ໄປເລີຍ ບາດນີ້ ພີ່ນ້ອງເອີຍເນາະ. ມັນມີກົກຫວາຍໃຫຍ່ຫັ້ນ ເສຍດາຍອ້າຍ ຍ່າງພີ້ເອົາ ແຮງອັນ ແຮງໝໍ້ນ້ຳອີກ ແມ່ນ ແມ່ນ ດີໃຈ ໂອ້ ທຸກຄົນມາກັບຄືນມາເປັນເໝືອນເດີມເນາະ. 4 ຄູນ 5 ນັ້ນແຫຼະ 4 ຄູນ 5 ແມັດ. ໂອ້ ເປັນວຽກເປັນການທຸກຄົນແລ້ວເດ້ເນາະ. ໄອ້ຝຸ່ນເຂົ້າແລ້ວ ໄອ້ຝຸ່ນກໍຊິມາຊ່ອຍ. ຈ້າ ທີ່ນີ້ມີອະໄລ ດູຊິ. ວ້າວ ດຽວນີ້ໄປເທິງ ອັນເຮັດໃຫ້ມັນຮ້ອນນະ. ມັນເຢັນຢູ່ນີ້. ໃຫ້ມັນຮ້ອນ ໃຫ້ມັນ ຖືກແດດເດີ. ໂອ້ ໂຕໄປຕາກຮົ່ມຊິນີ້. ບໍ່ໃຫ້ມັນມີແມງ ອັນນັ້ນມັນກິນມັນໝົດນະ. ອັນພໍ່ບຸນໄທ ເບຍທາງລ່າງພຸ້ນເນາະນີ້ນະ. ເບຍ ໃຫ້ແມງມັນກິນແນວມັນກ່ອນ. ເພາະນ້ອງມີຄູ່ໜຶ່ງອ້າຍ ມີຄູ່ໜຶ່ງ ເພາະວ່າມັນມີອັນນັ້ນນະ ມີຕົວຜູ້ຕົວໜຶ່ງແລ້ວນະ ມູນອີ່ພໍ່ໃຫ້ມາແຕ່ກີ້ພຸ້ນ ເອົາໄວ້ເຕົ້າຄຳ. ເຂົາກໍໄດ້ອັນໄປໂຊ ໂຊຂາຍ. ເຮືອນຫຼັງໃດມີເຕົ້ານັ້ນຈະອາຍຸຍືນນະ. ແມ່ນ. ບໍ່ມັກເຈັບບໍ່ມັກເປັນນະ ຄວາມໝາຍ. ໂອ້ ນະຄຳນ້ອຍ ສັບໆ ແລ້ວເປັນກ້ອງ ແລ້ວກໍຈັກໜ້ອຍຫົວພິມ. ເອົາຫົວພິມເລີຍ. ໃນກົ້ນໜ້ອຍໜຶ່ງ ດຽວກໍພໍມັນເຮົາໄດ້ໃສ່ເດ້. ຢາກໃຫ້ເປັນແບບນີ້ຕະຫຼອດເລີຍເນາະ ອ້າຍເນາະ. ໂອ້ ເປັນແບບນີ້ໃຫ້ກໍເປັນບ້ານເປັນເມືອງ. ໂອ້ ໄອ້ໂນ່ນນີ້ຄຳນ້ອຍ ມາຊ່ວຍໜ່ອຍນີ້ ດຽວກໍໄປກໍໄວແລ້ວ. ອັນນີ້ອັນກົກກ້ວຍປູກແຕ່ປີກາຍເດ້ນີ້ ອະນາໄມແລ້ວ ບັດນີ້ໃຫ້ມັນຂຶ້ນແລ້ວບັດນີ້. ພໍດີ ຮົ່ມກະສັງອັນນີ້. ມັນໃຫຍ່. ເອົ້າ ບໍ່ຕັດໄດ້ນັ້ນ ເປັນກ້ວຍຫຍັງນະ? ອັນນີ້ ເອົາຕັດເລີຍນີ້ ເປັນກ້ວຍປ່າ ປູກແລ້ວມີແຕ່ຕົ້ນນີ້. ໄຂ່ນີ້ ໄຂ່ນີ້. ກ້ວຍປ່າກໍເປັນກິນແກ່ນນະ. ໂອ້ ຄັນເປັນຄືກ້ວຍບ້ານນີ້ເດ້ ເຂົາຄືຊິບໍ່ອຶດຂອງກິນແຫຼະເນາະ. ເນາະ ປ່ານະ. ໂອ້ ຊອມມີກະຕໍນີ້ອີກ ຍຸງຂະໜາດບາດນີ້ ເບິ່ງ ອ້າຍເນາະ. ໄດ້ 4 ແມັດ ເອົາໄປລົງນີ້ຊະວະ. ເອົາໄປລົງນີ້ບໍ່? ມາລົງນີ້ ມານີ້ ມາລົງນີ້ ອ້າຍ ມາແນວນີ້ ເອົາ ນີ້ມັນມີກະຕໍອີກແລ້ວ. ກໍມັນຍາກຕັດ ໄປແລ້ວກໍແປ້ນ ໃຫ້ມັນແປ້ນກັນເນາະ. ເອົາ ໄອ້ຄຳນ້ອຍເອົາໄປລຸມໃຫ້ມັນແປ້ນເດີ. ພີ່ ອ້າຍ ຈ້ະ ມັນໄດ້ໄປນີ້ ເອົາຂ້າງຕົວນີ້ ພີ່ ເອົາອວບເນີນີ້ແຫຼະເນາະ. ໂອ້ຍ ຄຳນ້ອຍກໍເກັ່ງເດ້ ຖ້າກົກອັນນີ້ນີ້. ທາງນັ້ນມັນຄາກົກຫວາຍ ອັນນີ້ມັນຄາອັນນີ້. ໂອ້ຍ ຕັດອອກເລີຍ ຈະວ່າອັນນີ້ນະ. ສະຫຼະອັນນີ້ ສະຫຼະເອົາ ເພື່ອຄວາມ ອັນນີ້ກໍບໍ່ເຮັດຫຼັກມັນເລີຍ ມັນຕ້ອງເຮັດຫຼັກເຮັດນັ້ນເດ້ ເຫັນບໍ່? ທີ່ເຮັດຄືຄອກນີ້ຫວາບໍ່? ມາທາງນີ້ໜ້ອຍ. ພາກັນອະນາໄມອອກໝົດເດີນີ້ເດີ ແລ້ວອ້າຍຊິໄປເອົານັ້ນມາຍ່າງເບິ່ງກັນເດີ. ຈັກແມັດ? 4 ຄູນ 5 4 ຄູນ 5 ນີ້ຊິຫາກວຍມັນກໍໄດ້ຕິ. 3 ແມັດ ຍົບກວ້າງໆ ຍົບໜຶ່ງແຕ່ແມັດໜຶ່ງນະ ບໍ່ນຳ ຍົບມັນກໍໄດ້ນະ ຍົບກວ້າງເນາະ ຍົບໜຶ່ງນະ. ໜຶ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ເອົາລົງນີ້ເອົາເນາະ. ລົງນີ້ເອົານະ. ແຕ່ວ່າເອົາອອກມາແປ້ນໝົດເລີຍນີ້ນະ ເອົາແປ້ນໝົດເລີຍເນາະ ນີ້ນະ ເອົາ ພັກຜ່ອນເກາະ ເກາະ ນ້ອຍເກາະ ນ້ອງ ໄປເອົານັ້ນມາ ອ້າຍດວງມາຍັງເນາະ ອ້າຍເນາະ ເນາະ ອ້າຍກີ້ເນາະ ເອົາມາຍັງເບິ່ງເນາະ. ເອົາມາຍັງກໍໄດ້ ອະນາໄມກ່ອນເນາະ ແຕ່ວ່າບໍ່ໝັ້ນໃຈກໍຢ້ານຕົວນີ້ ແຕ່ວ່າຢ້ານມັນບໍ່ ອະນາໄມກ່ອນກໍໄດ້ ອ້າຍ ເກາະໄປໄວ້ ເຮົາຮູ້ຂະໜາດມັນແລ້ວເດ້ເນາະ. ນີ້ ເອົາອອກໄປຂ້າງເລີຍ ເອົາອອກໄປພຸ້ນ ອັນນີ້ເຮົາຈະເອົາໄປຮອດອັນກົກນັ້ນເລີຍ ໃຫ້ມັນກວ້າງເບື້ອງນີ້ມາເນາະ. ມີຂາຄໍດຶງໄປໂລດ. ອ້າຍເອກ ມາ ນີ້ເຫັນແລ້ວນີ້ ຂຶ້ນມາລະນີ້. ມີຫຍັງບໍ່ ມີຫຍັງເລີຍເນາະ ເນາະ ຢ້ານມັນຄືບໍ່ບາດລະ ຢ້ານມັນຊອດມັນຂາດນະເນາະ. ຢາກນອນແລ້ວ ມັນກໍປຶດຫ້ອງ ຫ້ອງ ເອົາລະແມ່ນຫັ້ນ ແມ່ພົດມາແລ້ວ. ເຮັດແປ້ນມາແລ້ວພີ່ນ້ອງ ເຮົາຈະໄດ້ຂຸດຮ່ອງໜ້ອຍໜຶ່ງກ່ອນເນາະ ເຮົາຂຸດອັນແບບ 20 ເຊັນໜຶ່ງ 10 ເຊັນກໍໄດ້ ປະມານຄືບໜຶ່ງ ໃຫ້ມັນເຢັນຢູ່ພື້ນນະ. ເອົາ ອ້າຍເອກ ອ້າຍເອກຈັບ ເຮັດແບບພຸ້ນ ກວາດອອກທາງນັ້ນເລີຍ ອ້າຍນູນກໍທາງກາງນີ້ ຄຳນ້ອຍກໍມາອັນນີ້ ອ້າຍກຸນກໍມາແລ້ວ ຄັກ ເອົາຜ້າ ເອົາຈົກຂຸດເນາະ. ເບິ່ງກົບ ປ້າ ເບິ່ງ ຫຼືວ່າຕົ້ນກ້ວຍນີ້ເຮົາຊິໄດ້ຍ້າຍໄປປູກຂ້າງນອກບໍ່ ອັນນີ້ ເອົາຂຸດເລີຍເດີນ້ອງເດີ ເອົາຂຸດເບິ່ງຜ່ານ. ນີ້ ໂອ້ ອອກເລີຍ ອອກເລີຍ ອອກກວ້າງເລີຍນ້ອງນະ. ເອົາ ໄອ້ຄູ ຊ່ວຍກັນ ແລ້ວເຮົາມາຊິແກ້ມເຫຼົ້າກັບພາກັນ ໂອ້ຍ ໄປເອົາກົບມາປີ້ງແກ້ມເຫຼົ້າຊິ ໂອ້ ເນາະ. ພີ່ນ້ອງເອີຍເນາະ ພາບບັນຍາກາດນີ້ກໍຖືວ່າອົບອຸ່ນເຫຼືອເກີນເນາະ ທຸກຄົນຮ່ວມດ້ວຍຊ່ວຍກັນພີ່ນ້ອງເອີຍ ເນາະ ຕົ້ນກ້ວຍນີ້ແນວໃດກໍແນວ ຊິໄດ້ຂໍອະນຸຍາດທາງຍາແມ່ເນາະ ໄດ້ກົນອອກໄປປູກຢູ່ຂ້າງນອກກ່ອນ ເພາະນີ້ມັນກໍຮົກແດ່ ຊິໄດ້ກົນ ເອົາໜໍ່ໄມ້ອ້ອມເລີຍເດີ ອ້າຍຊິກົນເອງ. ໃຫ້ຄຳນ້ອຍຢູ່ທາງນີ້ ເອົາໜໍ່ໄມ້ກ້ຽງໆ ປັ້ນກົ້ນທຸບປັ້ນບໍ່ຈົກ. ມື້ໜຶ່ງອັນເຂົາເຈົ້າຊິມາສົ່ງກົບ ເພາະ ພ້ອມດ້ວຍຫົວອາຫານ. ມື້ນີ້ ມື້ນີ້ນີ້ ໂອ້ ເຂົາຈະມາສົ່ງ ເຮົາເຮັດແລ້ວນີ້ ດີບໍ່ດີເຮົາເຮັດບໍ່ທັນແລ້ວ ເຂົາມາກ່ອນແລ້ວນີ້. ໂອ້ ເຂົາມາກ່ອນ ເນາະ. ເອົາຂ້າມມາຝັ່ງນີ້ເລີຍເດີ ນີ້ເດີ ຂ້າມຝັ່ງນີ້ເລີຍ. ຄືຄົນກົກໄມ້ຫຸ່ງນີ້. ທີນີ້ເອົາມາພີ້ເດີ ນ້ອງເປັນຜູ້ຄົ້ນຕໍ່ເດີ. ໄອ້ຄຸນ ມາ ອັນນີ້ມາຊ່ວຍກັນພີ້. ໂອ້ ໄອ້ຄຸນ ນ້ຳໄມ້ເນາະ ຄົ້ນຕໍ່ເດີ. ນ້ອງກົບນ້ອງປາ. ປາເຂົາລ້ຽງຢູ່ ນ້ອງກົບເຂົາລ້ຽງຢູ່ນີ້. ນ້ອງກົບນ້ອງປານ້ອງປາດຸກ. ປາດຸກກໍຢູ່ນ້ອງຫັ້ນ. ລ້ຽງຢູ່ນ້ອງ. ປາໃຫຍ່ກົບ. ນ້ອງກົບ ຢາກນ້ອຍບໍ່ມີກິນ. ເອົາໄປ ເອົາ. ເອົາເລິກໆເລີຍກໍໄດ້ເນາະ ເພາະເຮົາເອົາອັນກະຊັງຍ່ອງມາແລ້ວມັນ ຢ້ານມັນທັງກົ້ນຫັ້ນນະ ຢ້ານມັນຂາດ. ໂອ້ ໄອ້ເອງກໍເກັ່ງເດ້ພີ່ນ້ອງເອີຍ. ເກັ່ງໄດ໋. ຂ້າມມັນເດີ ອ້າຍຄຳນ້ອຍເດີ. ໂອ້ ເກັ່ງ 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 ຫາບັກໃຫຍ່ໆເລີຍ. ເບິ່ງ ກວ່ານີ້ອາດຊິພຸ ອາດຊິກົ້ນອອກໄປພຸ້ນທາງນອກ. ເອົາ ເດີແມ່ເນາະ ເຮົາຍ່າງໄປນີ້ ນີ້ມັນກໍຫົກເດ້. ອັນນີ້ກໍ ເພາະວ່ານີ້ມັນກໍຮົ່ມແດ່ເນາະແມ່ເນາະ. ເຮົາໄປປຸກຢູ່ທາງນອກເອົາ ເຮົາໄປປຸກໂຕຢູ່ນອກເອົາ. ບໍ່ຕາຍດອກເນາະ ກົກກ້ວຍນະ. ລັກຂຸດນີ້ເດີ. ນີ້ເອົາເມຍນ້ອງໄປ ມັນບໍ່ທັນຕັດເດ້ ມັນຈົກກອກເອົາ ຈົກກອກ. ເອົາຂ້າມໂຄນໄປເລີຍເດີ. ເອົາ ມາ ເຈົ້າຫັ້ນນີ້ ເອົາ ຊ່ວຍກັນ ຊ່ວຍກັນ ຄຳນ້ອຍ ຊ່ວຍກັນກົ້ນ ສອງຄົນສອງຕໍ່ລະເດ້. ກໍເມື່ອຍແຫຼະ. ເອົາແລ້ວ ເມື່ອຍຕາຍແຫຼະ. ໂອ້ ເມື່ອຍຊິຕາຍແລ້ວ. ຢ່າຢູ່ອັນນັ້ນນັ້ນເລີຍ. ບໍ່ເມື່ອຍນະ ເຮັດຈັກຊື່ໆໜຶ່ງ. ອໍ ໂຖ ພໍດີໄດ້ຫຼາຍຫົວອີກ. ເຮີ້ຍ ຄືຂະຫຍາຍພີ່ນ້ອງເອີຍ. ແລ້ວອອກໄປປຸກຢູ່ພຸ້ນກ່ອນ. ໂຄງການລ້ຽງກົບຂອງພີ່ນ້ອງເຜົ່າຕອງເຫຼືອງ. ລອງໝົດເລີຍເນາະ. ຖ້າມີສ່ວນບໍ່ຫື? ທາງອັນນີ້ນະ ເອົາຈົກອັນນີ້ດີກວ່ານະ. ນ້ອງອະນາໄມເລີຍນ້ອງນະ ນ້ອງອະນາໄມເລີຍໄປ. ວ່າອ້າຍຊິໄປຊອກສວນກ່ອນເດີ ສວນນີ້ວຽກຂຶ້ນ ວຽກຂຶ້ນເອົາ ເປັນຫ້ອງເດີ. ດຽວອ້າຍເອົາຈົກຫັ້ນສັບໆລົງເລີຍ. ເປັນຈັ່ງໃດວະ? ເຮັດຕາມນັ້ນ ນັ້ນກໍຢ່າມັນແປ້ງເນາະ. ຫົກໜໍ່ ຫົກ. ະ ຂຸດອັນໂຕຫັ້ນນະເດີ ກົ້ນຫັ້ນນະ ບໍ່ ເຮົາຢູ່ນີ້ກໍບໍ່ຕ້ອງແອເດີ ວ່າເນາະ ກົ້ນກໍຫັ້ນ ຈຸກນີ້ມັນບໍ່ເຂົ້ານະ. ນີ້ຮອດນີ້ແລ້ວ ຢ່າສັບເດີ ນີ້ເດີ ຈະໄດ້ເຮັດຂອບນີ້ກ່ອນພີ່ນ້ອງ. ບໍ່ໄດ້ບຸນລອດນັ້ນນີ້. ໂອ້ ນີ້ ນີ້ ໄດ້ໃສ່ອັນນັ້ນເດ້ນີ້ ໄດ້ໃສ່ຈົກ ເບິ່ງ ສັບ ເອົາຈົກສັບກ່ອນ. ງານນີ້ຕ້ອງໃຊ້ຫຼາຍຄົນເດ້ ຜູ້ດຽວບໍ່ໄດ້ເນາະ ເອກເນາະ. ຄົນດຽວບໍ່ມ່ວນ ບໍ່ມ່ວນແລ້ວກໍບໍ່ແລ້ວອີກ. ໂອ້ຍ ໃສ່ບອກອັນນີ້. ເອີ ນ້ອງ ບໍ່ທັນຟັນລະ ອັນນັ້ນນະ ບັດນີ້ ໃຫ້ນ້ອງເຮັດອັນນີ້ເດີ. ດຽວນີ້ມີສຽມເນາະ ມີສຽມ ມີຈົກ ມີສ່ວນ ລະພາກັນຂູດໄປທາງນີ້ບັດນີ້ ຂູດໄປໃຫ້ມັນຫຼຸບລົງ ເຮົາເອົາຜ້າໃສ່ ແລ້ວໃຫ້ມັນ ເອົານ້ຳໃສ່ໃຫ້ມັນຮຸ່ງນະ. ຢາກກິນນ້ຳແລ້ວບໍ່? ບໍ່ຢາກຕິ ເອົານ້ຳມາໃຫ້ ຢາກລະ. ອັນນີ້ເດີ ນີ້ຂຸດອັນນີ້. ເຂົ້າໄປເນາະ ເຮັດເທື່ອດຽວນີ້ແຫຼະ ມັນກໍໄດ້ ອັນນັ້ນກໍມີແຕ່ລ້ຽງ. ອັນນີ້ແບບວ່າ ອັນນີ້ນີ້ເຮົາຊິຂູດໝົດ ແລ້ວກໍເອົາຂີ້ດິນອອກນອກແນວນີ້ເດີ. ນີ້ເຮັດແນວນີ້ ນີ້ນະ. ເບິ່ງ ພາກັນເຮັດເດີ ອ້າຍໄປເອົານ້ຳເຮົາກ່ອນເດີ. ຜູ້ໃດຜູ້ໜຶ່ງເອົາສຽມນີ້ ອັນນີ້ຖືວ່າ ບັດນີ້ເຮົາຊິກົ້ນລົງສ່ຳນີ້ເດີ ຢ່າກົ້ນຫຼາຍເດີ ກົ້ນສ່ຳນີ້ມັນ. ໄປເອົານ້ຳກ່ອນເດີ. ເຮັດບໍ່ໄດ້ ເຮັດບໍ່ໄດ້ນະ. ມັນມີຈົກນະ. ຫັກມັນ. ກົດກ່ອນເລີຍ. ເອົາຈົກມາຫັ້ນ ຈົກ ກົດເລີຍ. ອ້າຍ ເລີຍໄປທາງພຸ້ນເລີຍ. ເອົາ ມາ ກິນນ້ຳກ່ອນມາ. ແໝ ຫຼາຍຄົນເຮັດຜູ້ດຽວກັນແລ້ວເນາະ. ດີ ນີ້ອາ ຄືຕຸລິຍະ ເຫັນບໍ່? ຍັງບໍ່ຮູ້ຈັກຂ້ອຍ. ໂອ້ ອ້າຍເອກະ ສຸດຍອດກ້ຽງເລີຍ ປາໂທ້ ອ້າຍເອກ ສຸດຍອດ ສຸດຍອດ ສຸດຍອດ. ຄຳນ້ອຍ ເອົາ ບໍ່ຍາກເລີຍ ບໍ່ຍາກເທື່ອ. ອ້າຍເອກ ຄວັກເຫັນເດີ ມັນອອກໝົດເລີຍແບບນີ້ເດີ. ໂອ້ ຄັກໆ ສຸດຍອດ. ອັນນີ້ກໍແປ້ນໝົດແລ້ວ ບັດນີ້ເລື່ອງກົບຕົວນີ້. ເອົາໄວ້ກ່ອນເນາະ ເປັນແບບ ນີ້ແຫຼະ ກໍຫັ້ນ ເອົາຈົກກໍໄດ້ ກໍນັ້ນນະ ງ່າຍກວ່າ. ຖ້າວ່າອ້ອມທາງນີ້ ຄັກໆ ຄ່ອຍແກະຄ່ອຍຍ່າງໄປ. ໂອ້ ດີໃຈພີ່ນ້ອງເອີຍເນາະ ທີ່ເຫັນພາບບັນຍາກາດແບບນີ້ພີ່ນ້ອງເອີຍ. ພຸ້ນ ອ້າຍເອກ ທາງນີ້ ເອົາລົດຈົກໃຫ້ມາກົ້ນລຸນໆນີ້ກ່ອນນະ. ໂອ້ ອ້າຍເອກເຮົາກໍສຸດຍອດພີ່ນ້ອງຝັ່ງນັ້ນ. ໂອ້ ເພິ່ນເອົາອອກໝົດເລີຍແມ່ນບໍ່? ເພິ່ນວ່າເຮົາຖ່າຍຄລິບໃຫ້ແດ່ເພິ່ນວ່າ. ເພິ່ນຢາກເຫັນພີ່ນ້ອງເອີຍ. ປາດໂທ້ ພາກັນຫົວຂວັນງຶດເລີຍ. ອ້າຍບຸນນຳຖ່າຍຄລິບແດ່ວ່າ ເພິ່ນວ່າ. ໂອ້ ຢາກເຫັນຕົວເອງເນາະ. ໂອ້ ພີ່ນ້ອງເອີຍ ນີ້ ຮູ້ຈັກວ່າຢາກເຫັນຕົວເອງຢູ່ໃນ ໂທລະສັບແລ້ວເດ້ພີ່ນ້ອງເອີຍ. ສຸດຍອດເລີຍ ນີ້. ພຸ້ນ ທາງນີ້ເພິ່ນກະທາງມາແຕ່ພີ້ເລີຍພຸ້ນນະ. ຈ້ຳພີ້ເລີຍພີ່ນ້ອງເອີຍ. ນີ້ ທາງມາແຕ່ພີ້ເລີຍເນາະ. ເພິ່ນອະນາໄມຕົ້ນບັກຫຸ່ງອີ່ຫຍັງຕ່າງເນາະ. ແໝ ເຫັນບໍ່? ເພິ່ນອະນາໄມໝົດ ແລ້ວກໍມາທາງນີ້ແດ່ ແລ້ວກໍອະນາໄມມາທາງພີ້ພີ່ນ້ອງເອີຍ. ເພິ່ນວ່າຖ່າຍຄລິບໃຫ້ນ້ອງໄດ້ແມ້ ເພິ່ນວ່າເນາະ. ໂອ້ ຄັກໆໆໆ ຫຼົກເລີຍນີ້. ໂອ້ ຮັບປະກັນເລີຍເນາະ. ອັນນີ້ໝາກ ອັນນີ້ເກັບໄປແກງກິນກໍໄດ້ເດີ. ນີ້ເລີ່ມເປັນໝາກແລ້ວເດ້. ແກງກິນແຊບກວ່າເນາະ. ແກງແຊບດີ. ໂທ້ ພີ່ນ້ອງເອີຍ ບຸນນຳນີ້ ນີ້ໝາກແຄນບໍ່ຫາພັດເດີ. ກົມແຄນເນີ. ໂອ້ ນີ້ລະຮູ້ໝົດພີ່ນ້ອງເອີຍ. ນີ້ແມ່ນແທ້. ໂອ້ ແມ່ນແທ້ເນີ ຄຳນ້ອຍ ມາເບິ່ງດູ ອັນນີ້ບໍ່ໝາກແຄນເນີ. ມາເບິ່ງດູ ແມ່ນບໍ່? ອັນນີ້ມັນ ນາຍພານໝາກແຄນໄດ໋ນີ້ ລອງມາເບິ່ງດູແມ່ນບໍ່? ອ້າຍເອກວ່າໝາກແຄນນີ້ຈະໄດ້ຈົ່ງເອົານີ້ນະ. ເບິ່ງດູ ອັນນີ້ນະແມ່ນບໍ່? ເບີມັນແບບນີ້ບໍ່? ເບີໝາກແຄນນະ ນີ້ນະ. ເອີ ເບີໝາກແຄນນະ. ໂອ້ ກົກນ້ອຍນະ ອັນນີ້ມາແຕ່ປ່າພຸ້ນ. ແມ່ນແທ້. ເອີ ໂອ້ ຈົ່ງໄວ້ ຈົ່ງໄວ້ເນາະ. ເອີ ຈົ່ງໄວ້. ໂອ້ ນີ້ພີ່ນ້ອງ ແມ່ນແທ້ບໍ່? ເອີ ແມ່ນແທ້. ໂອ້ ຢູ່ປ່າກໍແບບນີ້. ໂທ້ ໄດ້ກົກໝາກແຄນອີກຕົວໜຶ່ງແລ້ວ. ເອີ ຢູ່ປ່ານີ້ຫຼາຍແລ້ວ ຢູ່ພຸ້ນເອົາມາຕິສອງໝາກ ອາ ຄືອ້າຍລະຂາຍໄດ້ເງິນນີ້ຊື້ໂຄມ ຊື້ຫຍັງ ຊື້ຮ້ານແດ່. ເອີ ໂດຍ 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 ນີ້ເຂົາເຈົ້າ ເອີ ເຂົາຮູ້ຈັກການຮັກສາອະນາໄມແລ້ວເດ້ພີ່ນ້ອງເອີຍ. ທາງນັ້ນກໍລຸຍຕໍ່ ທາງນີ້ກໍລຸຍຕໍ່ ນີ້. ໂອ້ ອ້າຍເອກນີ້ເກັ່ງເນາະ ຮູ້ກົກໝາກແຄນພ້ອມ. ກອງໄວ້ນັ້ນກໍໄດ້. ເອີ ກອງໄວ້ນັ້ນ ມັນຫາກຊິເປື່ອຍດອກເນາະ. ເອີ ປາໂທ້ ອ້າຍບຸນນຳຖ່າຍໄດ້ຫວາ ເພິ່ນວ່າ ຖ່າຍຄລິບໃຫ້ນ້ອງໄດ້ຫວາ ເພິ່ນວ່າ. ໂອ້ໂຫ ຢາກໃຫ້ຖ່າຍຮອດວິດີໂອພຸ້ນເດ້. ນີ້ໝາກນີ້ ໂອ້ ແກງກິນມື້ຊວຍນີ້ແຊບໆ. ນີ້ພີ່ນ້ອງເອີຍ ສຸດຍອດກັນເລີຍ. ໂອ້ ມີຕົ້ນໝາກຕອງກະຈົ່ງໄວ້ເນາະ ຕົ້ນໝາກຕອງເນາະ. ພຸ້ນໆ ຕົ້ນນັ້ນເຫັນບໍ່? ເອີ ໄວ້ກິນເນາະ. ເອີ ພີ່ນ້ອງເອີຍ ດີໃຈເດ້ ທຸກຢ່າງເນາະ ລາບລື່ນໄປດ້ວຍດີ. ຊັ້ນລະພີ່ນ້ອງເອີຍ ຕອນນີ້ຕໍ່ເນາະ. ຮອດພີ້ແລ້ວ ຈະໄດ້ສີດນ້ຳເຂົາເຈົ້າຕໍ່ກ່ອນ. ເອີ ຕັດອອກເລີຍ. ປັນຊື່ໆ. ເອີ ນີ້ເນາະ ນ້ອງຢາກ ນ້ອງກະຈັບດຶງກ່ອນ. ໂອ້ ເຈົ້າບໍ່ຢາກນັ້ນເອງ. ເອີ ນ້ອງກະຈັບດຶງ. ເອີ ເອີ ຝົນຕົກກໍຍ່ອຍລະ. ຍ່ອຍໃສ່ກົບນ້ອຍເຮົາລະເນາະ. ເອີ ເອີ ສຸດຍອດ. ຈັດ ໂອ້ ບໍ່ລະຕິດຈັດນີ້ ກະລະຕິດຈັດເນາະ. ມັນຮ້ອງລະແວງລະແວງ. ຮ້ອງຫຍັງລະແວງເຮັດຫຍັງ? ອ້າວ ອ້າວ ຢູ່ຊິເດີວ່າລະແວງກະລະແວງກັນ. ເອີ ອະນາໄມມາເລີຍ ນີ້ງາມແລ້ວເດ້. ເອີ ອັນນີ້ສັບໄດ້ບໍ່ເນາະ? ໂອ້ ອ້າຍຄູນນີ້ເກັ່ງ ປ້ອມໄມ້ກະເກັ່ງເນາະ ອ້າຍຄູນນີ້ເນາະ. ເອົາເຊື່ອມກົ້ນເດີ. ເອົາ ສະນັ້ນມີລົດຈົກ ຈົກເນາະ ບໍ່ເກີນສອງບ່ວງແລ້ວເນາະ. ຈົກນ້ອຍເນາະ. ອັນນີ້ນີ້ກົ້ນເດ້ ກົ້ນເດ້. ລູກຈົກ ອັນຈົກນ້ອຍລະເອົາເຫຼັ້ມມຸດຄືຂະຍົນຫັ້ນບີບເປັນຈົກຫົວ ເພາະວ່າ ມາ ຟັນນີ້ຕໍ່ ໄອ້ຄຳນ້ອຍໄປໂລຟັນນີ້ໄວ້ ນີ້ແບບນີ້ໄດ້ຟັນໝົດແຫຼະ ໄອ້ຄຳນ້ອຍນະ ໂລຟັນ ຟັນນີ້. ມາ ຟັນຕໍ່ນະ ແລ້ວຫັ້ນນະ ຕໍ່ອີກເທື່ອກໍ ເທື່ອກໍ ເອົາສຸຍ ເມື່ອກໍສຸວະຫາກູໄດ໋ ຄຳນ້ອຍເອີຍ. ຄຳນ້ອຍກິນໄສ້ບໍ່? ຄຳນ້ອຍກິນໄສ້ ກິນໄສ້ຄຳນ້ອຍບໍ່? ຄຳນ້ອຍບໍ່ຮູ້ນະ. ເບິ່ງ ຊິເອົາຄລິບໃຫ້ມັນເບິ່ງກ່ອນ. ຕົວະໃຫ້ກູເດ້. ເອີຍ ເຈົ້າບໍ່ຂ້າເຮົາຕິ. ລືມໄປເຕະຕໍ່ ໂອ້ຍ ມີແມ່ຕີກົ້ນຂ້ອຍ. ນີ້ ຄຳນ້ອຍນີ້ ເອົານັ້ນນ້ອຍ 10 ເລີຍ. ໂອ້ ຂາດແລ້ວ. ເກັ່ງ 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 ເກັ່ງ. ມາ ບາດນີ້ລອບອ້າຍບາດນີ້. ນີ້ອ້າຍຄົນທຳຫາໄດ້. ນັກເທົ່າໃດແຮ່ງດີເນາະ. ຢ່າມາທຳນີ້. ອ້າວ ມີຄ່າເທົ່ານີ້. ໜ້າ ເປັນຈັ່ງໃດ ອັນນີ້ ເປັນຈັ່ງໃດ ຈົກບໍ່ເຂົ້າໜ້ອຍເນາະ. ມາ ເມື່ອຍຄືວ່ານີ້ກ່ອນເນາະ. ນ້ອງນົກ ເອົານ້ຳມາໃຫ້ກິນແດ່. ຖືວ່າຕອນນີ້ເກືອບສຳເລັດແລ້ວພີ່ນ້ອງເອີຍ. ເກັບອະນາໄມ ໄປກຳນົດພຸ້ນ ໄປຟັນເອົາອອກໄດ້ປະ? ມັນເປື້ອນແລ້ວກໍເອົາຂຶ້ນເລີຍເນາະ. ອ້າວ ບຸນລົດໃຫ້ຄື ໃຫ້ຄືເລັ່ງລົດຈັກ ແງ່ ແງ່ ແງ່ຢູ່. ຄົນລັກຫັ້ນ ເອົາມາເລື່ອງລັກ ເອົາເບິ່ງຖືກລັກອີກຊັ້ນກັນອັນນີ້. ໂອ້ ມັນຕໍ່ໄດ້ນີ້ນະ. ນ້ຳນີ້ຕ້ອງໄລ່ມາຢູ່ລຸ່ມພີ້ເນາະ. ຕອນນີ້ເຮົາເຮັດຄຸ້ມນ້ຳຢູ່ນີ້ໄດ້ບໍ່ຫື? ແຕ່ວ່າ ເຮົາມາຢູ່ນີ້ໄດ້ ເຮົາຢູ່ຫັ້ນໄດ້ເນາະ. ແຕ່ບໍ່ຢ້ານນີ້ຄຸ້ມນ້ຳມັນຕ້ອງຢູ່ນີ້ບ່ອນໜຶ່ງແລ້ວນີ້. ເອົາທາງກາງນີ້ບ່ອນໜຶ່ງ. ບໍ່ມີນ້ຳແລ້ວ ຢ້ານມັນຊິນັ້ນນະ ຕາຍເນາະ. ຍັງປະລູກຍັງປາຢູ່ພຸ້ນ ນ້ອງ ນ້ອງໃຫຍ່ ເອົາ ມີນ້ຳເອົາປວກພຸ້ນ ປວກແຖວນີ້ ປວກ ປວກ ຮະ ຢ່າ ເອົາສ່ວນເດີ ສ່ວນແລ້ວກໍໂຍນໃສ່ຫັ້ນ. ນີ້ເຮັດຄຸ້ມໜຶ່ງ ມີນ້ຳຢູ່ນີ້ ນ້ຳຢູ່ຫັ້ນ. ໃຫ້ເປັນຄຸ້ມ ນີ້ ເອົາຖິ້ມພຸ້ນລະນ້ອງ ລະຖິ້ມໃສ່ຕີນບັກນູນຫັ້ນ ຖິ້ມໃສ່ເຈ້ຍນູນຫັ້ນ ແມ່ນ ຄຸມມາດິນນີ້ ຊອກຜັກບົງ ຊອກຜັກຕົບໃຫ້ມັນໃສ່ເນາະ ຄັກໆ ຖົມໃສ່ກະຕໍ້ນີ້ລະລາຍເດີນ້ອງເດີ ສຳເລັດແລ້ວພີ່ນ້ອງເອີຍ ມີແຕ່ເຮັດບ່ອນມັນມີນ້ຳອີກໜ້ອຍໜຶ່ງກ່ອນ. ເຮັດແລ້ວມັນກໍມາແລ້ວ ເຂົາກໍມາຮອດແລ້ວ ສວນເຮົາ ປ້ານເອົາເບິ່ງ ໂອ້ ໂອ້ຍ ໄກ່ ຄຸມຕື່ມກ່ອນເນາະ ເລິກຕື່ມກ່ອນ ຢ້ານນ້ຳບໍ່ຢູ່ເນາະ ນ້ຳບໍ່ຢູ່ເນາະ. ຍັງກົບ ຍັງກົບ ຍັງປາ ຍັງຫຍ້າຫົກກໍທາງ ນີ້ເປັນທາງ ກົບອັນນັ້ນແຫຼະ ທາງງາມ ນັກທາງ ຢູ່ລະຕິ ບົກນ້ອຍໆ ຢູ່ກາງໆ ນີ້ ມານີ້ ເອົາມາປູເບິ່ງເນາະ ປູເບິ່ງແລ້ວກໍໃສ່ອັນນີ້ ເຮັດຄຳນັ້ນພີ່ ປູແລ້ວກໍລໍອັນນັ້ນ. ນີ້ແລ້ວ ເອົາ ບໍ່ຄືນັ່ງກິນເຫຼົ້າເນາະ ໄດ້ກໍໄດ້ ອັນນີ້ໄອ້ໜຸ່ມຈຶ່ງມັກ ຢືນໄປເນາະ ໄປເລີຍ ນະ ພໍດີເນາະ ອອກນີ້ ໄອ້ຂະໜາດໄປພຸ້ນ ໂອ້ ພໍດີເລີຍເນາະ ນີ້ໄປ ໄປ ນະ ໂອ້ ໂອ້ ສັ່ນຢູ່ເນາະ ເອົາໄປທາງນີ້ບໍ່? ອັນນີ້ໄປບັນເທີງ ອັນນັ້ນລົງ ບໍ່ ໄປທາງນີ້ 4-5 ແມັດເລີຍເນາະ ທາງນັ້ນເດີ ເຮັດຄຳນາຍມາ ເຮັດຄຳນາຍ ເຫັນໄດ້ລະບໍ່ທາງນີ້ ຄືແດ່ເນາະ. ເນາະ ນີ້ ເຮັດອັນນັ້ນ ມານີ້ ເອົາວາງດູ ໃຫ້ກຳລັງວາງດູ ໂອເຄ ໄດ້ຢູ່ເນາະ. ທີນີ້ເຮົາກະໃສ່ເບິ່ງບ່ອນປ່ອຍນ້ຳນີ້ເທົ່າໃດ ນີ້ ໃສ່ ນີ້ ໂອ້ ເຫັນແລ້ວທາງນັ້ນເດີ ໂອ້ ຊັ້ນປິ່ນມາທາງນີ້ ປິ່ນມາທາງຕ່ຳພີ້ ມາ ຈັບຂຶ້ນ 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 ໄອ້ຄຸນລະມາຢູ່ບ່ອນອ້າຍນຳຢູ່ເດີ. ເອົາມາ ເອົາເຂົ້າມາ. ນີ້ ໄອ້ຄຸນໄປພຸ້ນ ເອົາມາໄປພຸ້ນ ຈັບໄປ ຈັບໄປ ດຶງ ດຶງ ດຶງຂຶ້ນ ຈັບຂຶ້ນ ຈັບຂຶ້ນ. ນີ້ເຮົາໄປປ່ອຍນ້ຳບ່ອນທາງຕ່ຳນະ. ພຸ້ນ ອ້າຍຄຳນ້ອຍກໍມີແຈນ ໂອ້. ດຶງມາ ມັນໄດ້ຫຼ່ຽມ ໄດ້ທີ່. ເບິ່ງ ນີ້ ໜ້າຈະປະມານສ່ຳນີ້ແຫຼະ. ນີ້ເຂົາເຮັດແນວນີ້ເດີ ນີ້ເນາະ. ເດີໄປພຸ້ນເນາະ ໄປພຸ້ນ ເດີໄປພຸ້ນ. ໄອ້ນຸ່ນເດີໄປພຸ້ນ. ປະມານນີ້ ປະມານນີ້ ນີ້ແຫຼະ. ຕອກຫຼັກບາດນີ້ນະ. ນັ້ນລະ ບາດນີ້ຕອກຫຼັກແນວນີ້ແຫຼະເນາະ. ໄດ້ແລ້ວບໍ່ ໄດ້ແລ້ວເນາະ. ຕອກແນວນີ້ ມັດ ຕອກຫັ້ນມັດເນາະ. ບໍ່ຂຶ້ນແລ້ວຕິ ບາດນີ້ໂດດບໍ່ຂຶ້ນແລ້ວຕິ ບໍ່ຂຶ້ນ. ໂອ້. ຕອກ ຕອກລຽນມາເລີຍເນາະ. ລຽນມາ ລຽນມາ. ຕອກ ນີ້ຕ້ອງໃຫ້ມັນຂຶ້ນແນວນີ້ແດ່ກ່ອນເນາະ. ແມ່ນໆ ຕ້ອງໄລ່ລຽນມາແນວນີ້ເດ້. ອັນນີ້ ໄປ ບາດນີ້ເຮົາໄປຊອກໄມ້ບາດນີ້. ໄມ້ໃສ່ບໍ່ ຮະ ແລ້ວໄປຕັດໄມ້ມາຕອກເດ້ບາດນີ້ເນາະ. ອັນນີ້ລະແມ່ນຢູ່ບ່ອນນີ້. ໂອ້ ພໍດີລະ ພໍດີລະ ເຮົາເຮັດນີ້ ຕອກໄມ້ມາໃສ່. ໄປບາດນີ້ ຊອກໄມ້ກ່ອນພີ່ນ້ອງເອີຍເນາະ ຊອກໄມ້ມາຕອກຫຼັກກ່ອນ. ຍາວຕິເນາະ. ມັດນີ້ເນາະ ມັນຕອກຫັ້ນ ນີ້ນັ້ນ ຕອກບ່ອນນີ້ກ່ອນບໍ່ເນາະ ບໍ່ເອົາຕົວນັ້ນໃຫ້. ອັນຕອກນີ້ ແລ້ວສອງອັນຕອກຫັ້ນ ເທິງກໍສູງແລ້ວເດ້. ຄືກັນແຫຼະ. ນີ້ ຕອກນີ້ ປະມານນີ້ເນາະ. ເອົາອອກກ່ອນນະ ນີ້ບໍ່ໄດ້ຟັນທີ່ອັນນີ້ນະ. ມັນຄ່ອຍແຕກ ມັນຄ່ອຍແຕກແລ້ວ. ມັນມີຕິດຕັດ. ອາຍຸມີຕອກມັດແລ້ວນີ້. ເອົາ ນີ້ນ້ອງ ໄປເອົາສາຍນັ້ນກໍໄດ້ນະ ສາຍຕົວເຮົາເປີດໃສ່ນັ້ນກໍໄດ້ນະ ຫຼືວ່າເບິ່ງ ຕົວນີ້ໄດ້ບໍ່? ໄດ້ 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 ມັນຕົວເກົ່າກ່ອນ. ໂອ້ ເນື້ອເປັນນີ້ນະນີ້ຫວາ ເຫັນແລ້ວເນາະ ເຫັນແລ້ວນີ້. ເອົາລົງກິນກ່ອນ ເອົາເລີຍ ເອົາຕຳກ່ອນ. ຕື່ມກ່ອນເນາະ. ກໍຄອນຖ່າຍ ຈັບລະດັບນີ້ດີ ມັນສ່ຳນີ້ໄປ ນີ້ເດີນ້ອງເດີ ບໍ່ໄກເດີ. ປະມານນີ້ ມາເລີຍເນາະ. ໂອ້ ໃຫ້ອີກກ່ອນ ເອົາຫັ້ນອອກ. ປາດ ອັນນີ້ກໍເອົາລົງຕື່ມ. ໂອ້ ໃຫ້ມັນສ່ຳນີ້ເທົ່ານັ້ນແຫຼະ ຕົວນີ້ ໄດ້ລະດັບໜຶ່ງແລ້ວກໍແລ້ວ ຊີ້ແຫຼະ. ໃສ່ກະຕອກເສົາເຂັມນີ້ ອ້າຍປັ້ນໄປ ເຈົ້າປັ້ນ ມັນຮ້ອນເກີນ ມັນຮ້ອນ ປັ້ນອອກມາໄດ້ດີເນາະ. ເອີ ປັ້ນອອກໄປ ມັດເລີຍ ແລ້ວ ນີ້ ເອົາອີກ ຂວັນອອກເລີຍ ເອີ ນີ້ແຫຼະ. ເບິ່ງ ໄອ້ຄຳນ້ອຍດຶງໄປພຸ້ນເດີ. ເອີ ບໍ່ ຈັບແຈ້ງ ໂອ້ ຈັບແຈ້ງຫັ້ນ ເອີ ແຈ້ງ ເອີ ເອີ ໂອ້ ແຕ່ນັ້ນໄດ້ກໍຕໍ່ນີ້ເນາະ ຕໍ່ນີ້. ກະດຶງອອກພີ້ວ່າເນາະ ກະດຶງອອກພີ້ເອົາເນາະ ເອີ ນີ້ແຫຼະ ກົກຢູ່ນີ້ ເອີ ເອີ ນີ້ເອົາ. ເຮົາເຮັດມັນສູງເລີຍ ເພາະຢ້ານມັນຊິຫຼຸດຂຶ້ນນະເນາະ. ປະມານນີ້ຊີ້ແຫຼະ. ໂອ້ ສຸດຍອດ ໄອ້ເອກ. ມີແຕ່ຊອກໄມ້ມາຕອກຕື່ມບາດນີ້. ນັ້ນເດ ເອົາ ຕົວໃດ ເອີ ເອົາ ພີ່ນ້ອງເອີຍ ແລ້ວກໍປັກສຳເລັດກັນເນາະ ແຕ່ວ່າຈະໄດ້ເອົາມາເສີມຕື່ມ ໜຶ່ງຫຼັກ ສອງຫຼັກ ສາມ ສີ່ ຫ້າ ຫົກ ຕື່ມຫົກຫຼັກ ພີ່ນ້ອງເອີຍເນາະ ແລ້ວກໍປ່ອຍນ້ຳໃສ່. ໂອ້ ອ້າຍເອກກໍຮອດພຸ້ນແລ້ວ. ໂອ້ ສຸດຍອດ. ພັກຜ່ອນບາດນີ້ ໄດ້ແລ້ວເນາະ. ກິນເຂົ້າກິນນ້ຳກ່ອນເນາະ. ເອົາ ບ່າວນ້ຳກໍຈະໄດ້ໄປຕັດເອົາໄມ້ທີ່ມັນແຂງແຮງຕື່ມ ໄມ້ກໍໝົດແລ້ວພີ່ນ້ອງເອີຍ. ແນ່ ຈັ່ງຊີ້ແຫຼະ. ໂອ້ ດີໃຈເນາະ ທີ່ວ່າເຫັນທຸກຄົນມີຄວາມຊ່ວຍເຫຼືອສາມັກຄີເຊິ່ງກັນແລະກັນ. ຈະມັດເຢິງຂຶ້ນຕື່ມ ມີບາງເທື່ອກໍອາດຈະເອົາຂຶ້ນສູງຂຶ້ນຕື່ມເດ້ນີ້ ລອງເບິ່ງຕົວຈິງເນາະ. ນີ້ຄືວ່າຢາກຕ່ຳໂພດນະພີ່ນ້ອງ ຢາກໃຫ້ມັນສູງຂຶ້ນຕື່ມກ່ອນເນາະ. ຮະ ເອີ ຕົວນັ້ນສູງແລ້ວ ຍັງຕົວນີ້ເນາະ ຊິໄດ້ປ່ຽນຕື່ມມາເນາະ. ມັນຕ່ຳນີ້ ເຮົາຈະເອົາຂຶ້ນສູງຕື່ມ ຕັດໄມ້ບົງມາຕື່ມກ່ອນ. ພັກຜ່ອນບາດນີ້ນະ. ກິນເຂົ້າກິນນ້ຳ ຖືວ່າສຳເລັດເດີ ວຽກງານໃຫຍ່ເນາະ ຖືວ່າສຳເລັດແລ້ວພີ່ນ້ອງເອີຍເນາະ. ຄ່ອຍພົບກັນຕອນຕໍ່ໄປພີ່ນ້ອງ ເພາະວ່າຍັງຈະໄດ້ເສີມ ແລ້ວກໍເອົາແນວພັນກົບມາລົງເລີຍເນາະ ພີ່ນ້ອງເນາະ. ບ່າວນ້ຳກໍຈະໄດ້ເອົາ ກົກກ້ວຍໄປປູກພຸ້ນຕໍ່ເນາະ. ພີ່ນ້ອງເອີຍເນາະ ແລ້ວກະຄ່ອຍຄ່ຳຍາມແລງເນາະ ຮອດຕອນທີ່ລົດເພິ່ນກຳລັງມາສົ່ງ. ໂອ້ ພີ່ນ້ອງ ມາແຕ່ເມືອງປາກລາຍພຸ້ນເດ້. ບ່າວບຸນນຳກະງົມແປງອັນນີ້ພີ່ນ້ອງເອີຍເນາະ ແລ້ວກະຕໍ່ນ້ຳມາເປັນທີ່ລຽບຮ້ອຍເນາະ ກຽມຈະເອົາກົບມາລົງກັນເນາະ. ນີ້ພີ່ນ້ອງເອີຍ ສຳເລັດກັນ ກຽມຈະປ່ອຍນ້ຳ ໄປປ່ອຍນ້ຳ. ແຕ່ພີ່ນ້ອງ ມີສິ່ງໜຶ່ງທີ່ບ່າວບຸນນຳຈະຕ້ອງໄດ້ແກ້ໄຂຢູ່ຈຸດນີ້ເນາະ. ບ່າວບຸນນຳມາເບິ່ງແລ້ວ ໃນແນວຄິດຕອນນີ້ຂອງພວກເຮົານີ້ ຢູ່ໃນຜູ້ນຳນີ້ ເຮົາຈະເຮັດແນວໃດແກ້ໄຂສະຖານະການ ໃນເມື່ອອັນນີ້ເຂົາເຈົ້າຖາງອອກໝົດເນາະ ມັນຈະແດດຮ້ອນແມ່ນບໍ່? ຕ້ອງຫາວິທີມາບັງແດດໃຫ້ໄດ້ພີ່ນ້ອງ. ຄັນປະແນວນີ້ໝົດມື້ນີ້ ກົບອາດຈະຕາຍນະ ມັນຮ້ອນ ຖືກກັບພະຍາງເດ້. ບ່າວບຸນນຳກໍເຮັດແນວໃດພີ່ນ້ອງ ກະມີແຕ່ແນວນີ້ ຕາມບ່າວບຸນນຳຄິດເນາະ. ເຫັນແຕ່ຕົ້ນມັນຕົ້ນນັ້ນພີ່ນ້ອງເອີຍເນາະ ຊຸມມັນຕົ້ນນັ້ນ ກໍຖືວ່າແນວໃດກໍບໍ່ໄດ້ປູກແລ້ວພີ່ນ້ອງເນາະ ມັນກາຍຍາມແລ້ວ ມີໃບຫຼາຍ. ສະນັ້ນບ່າວບຸນນຳຈະຂົນເນາະ ເອົາເປັນຈຸ່ມນີ້ມາລຽນເນາະ ນີ້ເຫັນບໍ່ ມາຈຸ່ມລຽນອ້ອມນີ້ເລີຍພີ່ນ້ອງເອີຍ. ຈະໄດ້ກິນທັງຍອດ ກິນທັງໃບ ແລ້ວກໍໄດ້ທັງຮົ່ມນີ້ອີກຕື່ມພີ່ນ້ອງເນາະ. ບ່າວບຸນນຳຕ້ອງເອົາໂຕນີ້ມາແກ້ໄຂພີ່ນ້ອງເນາະ. ໄປເປີດນ້ຳເຂົ້າ ແລ້ວກໍລົດກໍໃກ້ຈະມາຮອດແລ້ວ ເພິ່ນໂທມາໝໍນີ້ແຫຼະ. ບ່າວບຸນນຳຈະແກ້ໄຂຈຸດນີ້ແຫຼະພີ່ນ້ອງເອີຍ. ຕອນນີ້ເຮົາກໍມາເປີດນ້ຳເຂົ້າເລີຍນີ້ ນີ້ເນາະ. ອັນນີ້ເຮົາກໍຈະໄດ້ມາໃສ່ອັນຕົ້ນໝາກອັນຫຸ່ງ ຕົ້ນໝາກພ້າວແດ່ເນາະ ອັນລະບົບນ້ຳຢອດເຮົານະ. ນີ້ມາພຸ້ນລະ ກໍມາພີ້ລະພີ່ນ້ອງເອີຍ. ນີ້ໄປພີ້ລະ ນີ້ແຫຼະ ບ່າວບຸນນຳຄິດວ່າຕ້ອງໄດ້ໃສ່ຈຸດນີ້ ຊັ້ນມັນຈຶ່ງຈະມີນ້ຳເນາະ. ນີ້ ອັນນີ້ມັນບວກທາງກາງທີ່ເຮົາກົນເນາະ ບວກທາງກາງທີ່ເຮົາກົນ. ຢາກບໍ່ຢາກນ້ຳມັນກໍຊິລົງນີ້ແດ່ ລົງລຸ່ມພຸ້ນແດ່ເນາະ ແລ້ວກໍບ່ອນປ່ອຍນ້ຳກໍຢູ່ທາງນີ້ພີ້ພີ່ນ້ອງເອີຍເນາະ. ອັນນີ້ມັນຫຼົ່ນ ມັນອາດຊິອອກມານີ້. ອັນນີ້ເປັນບ່ອນທີ່ລະບາຍນ້ຳເນາະ ລະບາຍນ້ຳອອກນີ້. ເວລາເຮົາປ່ຽນນະພີ່ນ້ອງເອີຍເນາະ ນີ້ ຢາກບໍ່ຢາກນ້ຳມັນກໍໄຫຼມາແນວນີ້ລະ ເຫັນບໍ່? ຄ່ອຍເປັນຄ່ອຍໄປ ຈະເອົາຂີ້ຕົມມາອີກເດ້ພີ່ນ້ອງເອີຍເນາະ ພໍໄດ້ເອົາຂີ້ຕົມມາໃສ່ເດ້ ເພາະວ່າກົບນີ້ມັນຈະມັກຂີ້ຕົມ. ອຸ້ຍ ອ້າຍບຸນມີ ນີ້ພີ່ນ້ອງເອີຍເນາະ ຈະເອົາໄວ້ແບບນີ້. ດີແທ້ ຂຸດຫຼາຍຂຸມໄວ້ກ່ອນເນາະ. ໂອເຄ ໄດ້ຫຼາຍຂຸມມັນກໍບໍ່ນັ້ນເນາະ ເຮົາເອົາໄວ້ສ່ຳນີ້ກໍໜ້າຈະພໍແລ້ວລະ. ນີ້ ຫຼົ່ນອອກມາພີ້ແລ້ວເດ້. ນີ້ ມາພີ້ແລ້ວພີ່ນ້ອງເອີຍເນາະ ພໍມັນຄ່ອຍໄດ້ແລ້ວເນາະ ສ່ຳນັ້ນມັນຫຼິ້ນເນາະ. ວ້າຍ ໄປຫຍັງມາວະ ເຮີ ເອີຍ ຍັງວ່າຕື່ນນັ້ນນະ ຮະ ເອີຍ ອ້າຍບຸນມີ ເອີຍ ຢາກລົງເນີ. ພີ່ນ້ອງເອີຍເນາະ ເອົາຂີ້ດິນໃສ່ ເອົາຂີ້ຕົມ ເອົາຂີ້ຕົມ ໄປຂວດເອົາຂີ້ຕົມຢູ່ໃສເນາະ ວ່ານີ້. ຕ້ອງເອົານ້ຳມັນຂຶ້ນຫຼາຍໆເດ້ພີ່ນ້ອງເອີຍ ເພື່ອໃຫ້ມັນຫຼິ້ນ. ເອົາຜັກຕົບ ເອົາອັນນັ້ນໄດ້ເດ້ນີ້ ແມ່ນເກາະ ຜັກບົ້ງຫັ້ນນະ. ເອ ຢູ່ໃສມີຫວະ? ເອົາມາໃສ່ຫຼາຍໆ ໃຫ້ມັນກິນແດ່ ແລ້ວກະໃຫ້ຄວາມເຢັນແດ່. ນີ້ພີ່ນ້ອງເອີຍເນາະ. ຊັ້ນເຮົາຊິຮື້ພີ່ນ້ອງເອີຍ ຮື້ເຮັດຂຸມຕື່ມກໍໄດ້ ອັນນັ້ນນະ ບໍ່ຍາກເນາະ. ຮື້ເຮັດຂວດຂຸມ ໜ້າຈະຢູ່ຫັ້ນ ແລ້ວກໍຢູ່ເທິງຫັ້ນຕື່ມ ເຮັດຂຸມນ້ຳເນາະ. ແລ້ວທາງເທິງນີ້ກໍເຮັດບ່ອນຫວ່ານຫົວອາຫານ ນີ້ ພີ່ນ້ອງເອີຍ ເອົາມັນເຂົ້າຫຼາຍໆກ່ອນ ຕອນທີໜຶ່ງນີ້. ໂອ້ຍ ໂອ້ຍ ອັນເອົາອ້າຍບຸນມີລົງນີ້ຄືຊິດີໃຈສຸດເລີຍເນາະ. ຈັ່ງໃດ? ນີ້ ໄປເຖາະລາວ ໄປ ໄປຢ້ານຍຸງໄປ ໄປ. ຢູ່ພຸ້ນມັນຢູ່ພີ່ນ້ອງ ຄາກະຕໍ້. ໂອ້ ພີ່ນ້ອງເອີຍ ເຮັດຈັ່ງໃດ ຄັນບໍ່ຄາກະຕໍ້ນີ້ງາມຫວາພີ່ນ້ອງ. ເບິ່ງຕໍ່ໄປຄັນຂຸດໄດ້ເນາະ ລອງເບິ່ງກ່ອນ. ອຸ້ຍ ເມື່ອຍແລ້ວເນີ. ເຮີ້ຍ ຢາກລົງກ່ອນນະ ໄປຫາລູກເມືອ ມັນຍຸງຫຼາຍແຮະ. ໂອ້ຍ ໄປພຸ້ນລະພີ່ນ້ອງ ນ້ຳເນາະ. ຈັ່ງຊັ້ນພີ່ນ້ອງເນາະ ພົບກັນຕອນຕໍ່ໄປ ເພິ່ນໜ້າຈະມາຮອດແລ້ວບໍ. ລົດກົບກໍມາຮອດແລ້ວ ມາລຸມນີ້ເດີ ຮອດແລ້ວພີ່ນ້ອງເນາະ. ເບິ່ງກົບເຮົາ ດີໃຈມື້ນີ້ມີການຊ່ວຍເຫຼືອກັນເຕັມຄາຣາເບວເລີຍ. ຕອນນີ້ເຂົາເຈົ້າກໍໄປນອນພັກຜ່ອນ ບ່າວນຳໃຫ້ພັກຜ່ອນແລ້ວເນາະ ເພາະວ່າມັນວຽກມັນບໍ່ມີຫຍັງແລ້ວ. ມາແລ້ວ ມາຮອດແລ້ວ. ໂທ້ ໃຫ້ເດີ ເຮມາພີ້ເລີຍ ພີ່ນ້ອງເອີຍເນາະ ຈຳນວນ 1,100 ໂຕ ພີ່ນ້ອງເອີຍເນາະ. ປ່ອຍໃຫ້ເລີຍເດີ. ໂອ້ ໄດ້ຊອກອັນນັ້ນ ໄດ້ຜັກຕົບເນາະ ໃສ່ເນາະ. ເອົາຜັກບົງບໍ່? ໂອ້ ຖືວ່າມັນໃຫຍ່ກ່ອນເນາະ ຈຶ່ງໃສ່ເນາະ. ໂອ້ ພີ່ນ້ອງ ຈະໄດ້ຂຸດຂຸມທາງນັ້ນແທ້. ແມ່ນລະ ແມ່ນລະ ເກີດຜົນປະໂຫຍດ ຕ້ອງເຮັດຂຸມເທິງຕື່ມ. ແມ່ນໆໆໆ ເນາະ ເພິ່ນມາລະ ມັນໄດ້ປ່ຽນນ້ຳດຸເດ້ ພີ່ນ້ອງເພິ່ນວ່າເນາະ. ສະນັ້ນເຮົາກໍລອງໃຫ້ເພິ່ນແນະນຳເບິ່ງ. ໄດ້ຢູ່ເນາະ ອັນສ່ຳນີ້ນະ 1,000 ໂຕເນາະ. ກວ້າງໂພດເດີ. ໄດ້ ໄປເຮັດບວກນ້ຳເທິງຕື່ມກ່ອນເນາະ. ອັນນີ້ມັນຫ່າງໂພດແລ້ວເນາະ. ກວ້າງໂພດອ້າຍ ກວ້າງໂພດຫວາ? ເອົາມາເພີ່ມຕື່ມກໍໄດ້ແມ່ນບໍ່? ພວກນີ້ມັນລະດັບ 3-4 ພັນແຫຼະລ້ຽງ. ໂອ້ ໂອ້ ອັນຄັນນ້ອຍມັນບໍ່ກິນຫົວອາຫານກວ່າ. ຫວາ? ເພາະວ່າມັນໄປຈັບຢູ່ພຸ້ນໝົດແຫຼະ ບໍ່ເຊື່ອ ຫົວນ້ອຍປ່ອຍເບິ່ງ. ຊັ້ນເບິ່ງ ມັນອ່າງໃຫຍ່ໂພດວ່າ. ຊັ້ນບັດນັ້ນຊິໄດ້ໄປນຳພຸ້ນ ຈະໄປແວະເອົາຕື່ມໂອຊັ້ນ. ໄປເອົາມາໃສ່ອີກ ອັນນີ້ນະ ມັນຫຼາຍໂພດ. ແນ່ ແຕ່ນ້ອງລ້ຽງຢູ່ປອກກໍໄດ້ 200-300 ພຸ້ນ ຢູ່ປອກອັນ ປອກນ້ອຍໆເນາະ ແມັດຄູນແມັດໜຶ່ງເນາະ 80 ສ່ຳນະເນາະ. ແລ້ວອັນນັ້ນແມ່ນບໍ່? ອັນນີ້ເຮົາຕ້ອງໄດ້ໃຫ້ມັນຮົ່ມເດ້ນີ້ເນາະ. ບໍ່ຖ້າໃຫ້ຮົ່ມຫຼາຍດອກ ມັນນ້ຳໃຫຍ່. ໂອ້ ແດດໂລດ. ຫວາ? ຊັ້ນເຮົາເອົາມັນ ລຳມັນຕົ້ນມາກາງໆໜ້ອຍໜຶ່ງກໍໄດ້ເນາະ ເພາະມັນ ເອົາອັນນະ ອັນ ຜ້າແຊ່ດຳ. ເອີ ແຊ່ດຳນະ. ໂອ້ ໂອ້ ໂທ້ ພຸ້ນ ລົງມາແລ້ວເດີ ພຸ້ນ ຈຳນວນ 1,100 ຕົວ ເພິ່ນແຖມ ພີ່ນ້ອງເອີຍເນາະ. ເພື່ອມັນຈັ່ງຊີ້ລະ ເດີນທາງມັນກໍມີການຕາຍເກີດຂຶ້ນ ພີ່ນ້ອງເອີຍ ອັນໃດກໍໄດ້ ນີ້ ໂອ້ ແມ່ນແທ້ເດ້ ເພີ່ມຕື່ມ ໂອ້ ແມ່ນໜ້ອຍດຽວເນາະ 1,000 ເນາະ. ໜ້ອຍດຽວໜຶ່ງນະ. ຈະໄດ້ເຮັດບວກຢູ່ເທິງຕື່ມກ່ອນ. ເອົາມັນມາລັດກ່ອນກໍໄດ້ ຊ່ວງໄລຍະນີ້ມັນບໍ່ກິນຫົວອາຫານ ບໍ່ແມ່ນຫຍັງ. ຫວາ? ໂອ້ ຕ້ອງແມ່ນບໍ່ໃຫ້ອັນນັ້ນເນາະ. ເອີ ເຮົາກໍລືມອັນຖາມເຈົ້າ ອັນສັ່ງເຈົ້າເທົ່າໃດຄູນເທົ່າໃດເນາະ. ເນາະ. ໂອ້ ແຕ່ວ່າແຈ້ງເທົ່າໃດແຮ່ງດີເນາະ. ຄັນເທົ່າໃດແດດມັນກໍດີ. ໂອ້ ໂອ້ ຄັນເອົາມາໃສ່ໜ້ອຍໜຶ່ງເນາະ ເພື່ອຢ້ານມັນຮ້ອນຫຼາຍເນາະ. ເອົາອັນນັ້ນຫັ້ນ ເອົາອັນແຜ່ກັນແສງຫັ້ນ ເອົາ ເອົາມາໃສ່ຂ້າງ ຫຼືໃສ່ເທິງພີ້? ເອົາ ນີ້ປັກຫຼັກໃສ່ນີ້ ແລ້ວກໍພາດໄປນີ້ກໍໄດ້ນະ. ໂອ້ ຊັ້ນດີແລ້ວ ຫົວຈຳນວນຊີ້ນະ ເອົາມາຕື່ມຈັກ 1,000 ເລີຍບັດນີ້. ເອົາຫົວຫັ້ນເກືອເບິ່ງກັນ. ພີ່ນ້ອງເອີຍເນາະ ມັນກວ້າງໂພດ. ນີ້ລະ ຊັ້ນເຮົາກໍຊິໄດ້ເພີ່ມຕື່ມເນາະ ເພີ່ມຕື່ມອີກຈັກ 2,000 ກໍໄດ້ ພີ່ນ້ອງເອີຍ. ສ່ຳນີ້ມັນບໍ່ຂຶ້ນແລ້ວເນາະ ບັດໃຫຍ່ມາມັນແຮ່ງໂດດມາແຮ່ງມື່ນເນາະ. ໃສ່ຈັກ 2-3 ພັນເອົາ. ຈັກ 3,000 ຊະເນາະ. ງົບປະມານ. ລ້ຽງໄວ້ ລ້ຽງຫຼິ້ນຊີ້ນະເນາະ. ເອີ ລ້ຽງໄວ້ໃຫ້ເຂົາກິນຊີ້ນະ. ເຮົາມີອັນເບິ່ງນະ. ອັນນັ້ນຍັງຂຶ້ນໄປເຖິງ. ເອົ້າ ອັນນັ້ນຄືຂຶ້ນໄດ້ແລ້ວ. ມັນບໍ່ມີນ້ຳເດ້ ມັນກໍເປາະຂຶ້ນຢູ່. ເປາະກໍຕະໄລເລີຍວ່າຊິໃສ່. ຄືເຮັດເປັນຕາຢ້ານແທ້. ຢ່າຟ້າວຂຶ້ນເດີ. ມັນບໍ່ສັ່ນ. ເອີ. ມັນແມ່ນ ໄປພຸ້ນໝົດແລ້ວ ມັນບໍ່ກິນຫົວອາຫານເດ້ ມັນໄປພຸ້ນແລ້ວ ບັດນີ້ນານໃຫຍ່ອີກບັດນີ້. ເຮັດມາເຕັງໃຫ້ມັນສັ່ນ. ມັນກວ້າງໂພດເດ້ເນາະ. ເອີ ເນີ ຄືວ່າ ບໍ່ໃຫ້ເກືອຫຼາຍດອກ ນ້ຳເປື້ອນໄວ້. ແນວນີ້ພີ່ນ້ອງເອີຍ ຮອດຍາມມັນ ໄດ້ເປັນເດືອນກວ່າ 2 ເດືອນແລ້ວ ມັນຈະເລີ່ມກິນຫຼາຍເນາະ. ມັນໃຫຍ່ມາເບິ່ງວ່າ ຕອນນີ້ແທ້ ເຊື້ອບໍ່ເປືອງ. ແຖມຫົວອາຫານພ້ອມຫວາ? ບໍ່ ຊື້ຕ່າງຫາກ. ໂອ້ ຕົວນ້ອຍເນາະ. ຮະ ນ້ອຍຫຼາຍເນາະ. ສ່ຳນີ້ ສ່ຳນີ້ເອົາມາລ້ຽງ. ເອົາດອກໄຟອັນ ອັນນີ້ເພິ່ນຍັງຄັດເອົາຕົວໃຫຍ່ເຈົ້າແລ້ວເດນີ້. ແມ່ນຫວາ? ອັນໂຕນ້ອຍໆ ອັນໄທນາຂະຫຍ່າງມາເອົາອັນແທ້. ໂອ້ຍ ອັນນີ້ຍັງບໍ່ອອກອີກ. ມັນມີບ່ອນຄາດບໍ່ຫື? ຮ້ອນເນາະ ເຕັມ. ຕອກຫີນມາເຕັງແຈມໄວ້ ໃຫ້ມັນສັ່ນຄືຝັ່ງນັ້ນ. ມັນສັ່ນຄືຈັ່ງຊີ້ກ່ອນ. ນີ້ຝົນມາໃຫ້ເຕັມຂຶ້ນມັນ. ເອົາຫຼັກໃຫຍ່ໆ ມາປັກ. ມັນເນີງໂພດນີ້ຫວາ? ຝັ່ງນັ້ນນະ. ເຮັດຊື່ໆ ຄືເບິ່ງນັ້ນນະ. ມັນສັ່ນ. ສັ່ນຄືຈັ່ງຊີ້ກ່ອນ. ນັ້ນແຫຼະ ເອົາໝາກຫີນໃຫຍ່ມາເຕັງໄວ້. ສັ່ນ. ເຮັດຊື່ໆ ຄືເບິ່ງນັ້ນ. ໂຕນັ້ນເຕັ້ນຂຶ້ນໄດ້ເບິດຝັ່ງນັ້ນນະ. ບໍ່ເຫຼືອເລີຍ ເລີຍ. 1,000 ວະນີ້. ໂດຍ 1,000. ໂອນເງິນກ່ອນບາດນີ້. ຖືກເທົ່າໃດ ບວກຫົວອາຫານ? ອຸ້ຍ ຕົວກົບຊິເປັນຕາກິນ ຄືວ່າຕົວນ້ອຍກໍດອກ. ມັນນັກຊິໃຫຍ່. ໂຕເທົ່າໃດແທ້? ໂຕ 1,200. 1,200 ພຸ້ນວ່າ. ຄັນ 1,200 ກໍ 1,200,000. 1,200,000 ບວກກັບຫົວອາຫານ 30 ເນາະ ພໍດີເປັນ 1,500,000 ບັດນີ້. ອັນນີ້ຖືວ່າ 10 ໂລເດ. ເອົາ 10 ໂລ ຖືກ ໂລໜຶ່ງ 30 ບໍ່? ໂລໜຶ່ງ 30 ເນາະ 35 10 ໂລແມ່ນບໍ່? ແມ່ນແຫຼະ. ຖືກຢູ່ 300,000 ເນາະ. ສາມ ສີ່ ຫ້າ 1,500,000 ເນາະ. ແມ່ນແຫຼະ. ເບິ່ງຂໍ QR ເດ້. ຖືກຢູ່ 1,500,000 ພີ່ນ້ອງເອີຍເນາະ. ຂໍໃຫ້ໃຫຍ່ໃຫ້ສູງບາດນີ້. ປີນີ້ເຂົາເຈົ້າກະ ເຂົາບໍ່ຄິດອອກວ່າເຮົາເຮັດຫຍັງເນາະ ເຫັນພາກັນມາເບິ່ງຊື່ເລີຍ. ເບິ່ງຊິແປງມາໃຫ້ມັນສັ້ນລົງກ່ອນ. ພີ່ນ້ອງ ຖືກຢູ່ 1,500,000 ເນາະ. ເອົາໄມ້ລູກ ເພາະວ່ານະ ລູກເອົາມາໃສ່ມັດທາງໃນ. ມັດທາງໃນແມ່ນບໍ່? ມັດທາງໃນແລ້ວລິງພາເຂົ້າທາງພີ້. ມັນຂຶ້ນມາຖືກໄມ້ມັນກໍຊິງ່າຍລົງເນາະ. ແມ່ນໆໆ. ເອົາໄມ້ມາໃສ່ລຳໜຶ່ງກ່ອນພີ່ນ້ອງ. ຂຶ້ນຮອດກາງຜາເລີຍ. ເບິ່ງ ຂໍເບີເດີ້ ບາງເທື່ອຊິສັ່ງອີກ. 1,500,000. ເບີໃຜນະ? ມາໂທ ນີ້ເດີ 1,500,000 ພີ່ນ້ອງເອີຍເນາະ. ຂອບໃຈຄືກັນ. ພີ່ນ້ອງເອີຍເນາະ ຖືວ່າແນວນັ້ນແຫຼະພີ່ນ້ອງເນາະ. ຖືວ່າຄລິບນີ້ບ່າວບຸນນຳກໍຈະຂໍອະນຸຍາດຈົບຄລິບກັນສ່ຳນີ້. ສຸດທ້າຍນີ້ພີ່ນ້ອງເອີຍ ຂອບບຸນຂອບຄຸນທາງຍ່າແມ່ຈັນຕາລີ ຄຳວົງສາເດີເນາະ ເປັນຜູ້ທີ່ວ່າເປັນເຈົ້າພາບ ທີ່ວ່າຜູ້ຊ່ວຍສະໜັບສະໜູນໃນລາຍການນີ້ເນາະ. ພີ່ນ້ອງເອີຍ ຂໍໃຫ້ແມ່ຈົ່ງຢູ່ດີມີແຮງເດີ ລ່ຳລວຍ ລ່ຳລວຍ ສຸຂະພາບຮ່າງກາຍເຂັ້ມແຂງ ເຂັ້ມແຂງເນາະ ອາຍຸໝັ້ນຂວັນຍືນ. ຢ່າເຈັບຢ່າຈົນເດີ ຢ່າອຶດຢ່າຢາກ ຢ່າຂາດຢ່າເຂີນເນາະ ກິນຢ່າສະໄດ້ບົກ ຈົກຢ່າສະໄດ້ແຫ້ງແມ່ເອີຍເນາະ. ຄລິບນີ້ບ່າວບຸນນຳຈະຂໍອະນຸຍາດກ່າວຄຳວ່າ ສະບາຍດີ.